ກາບທັກທາຍສະບາຍດີທຸກຄົນ, ມື້ນີ້ມາພໍ້ກັບບ່າວດາອີກແລ້ວເນາະ, ມາຕັດຜົມໃຫ້ສ່ຽວພີ່ນ້ອງເອີຍ. ກ່ອນອື່ນກະກຽມແບັດເຕີລ່ຽນເນາະ ຫຼືວ່າຕອງເດີບ້ານເຮົາ. ກຽມແບັດເຕີລ່ຽນແລ້ວ, ນ້ຳມັນແບັດເຕີລ່ຽນກໍບໍ່ມີພີ່ນ້ອງ, ເຮົາຕ້ອງໃຊ້ສອງທີທີ່ຕັ້ງຢູ່ພີ່ນ້ອງເອີຍ. ແບບຫອມກຸບເລີຍພີ່ນ້ອງເອີຍ. ມາເບິ່ງກັນເນາະວ່າເຮົາຊິໃຊ້ເວລາຕັດນານເທົ່າໃດ. ຕອນນີ້ເປັນເວລາ 5 ໂມງເຄິ່ງແລ້ວເນາະ. ນີ້ສອງທີພີ່ນ້ອງ, ບໍ່ພູດຫວັງທຳເພງພີ່ນ້ອງເອີຍ. ເຮົາກະສັດລົງໄປເລີຍພີ່ນ້ອງເອີຍ. ຈັ່ງໃດເນາະ ນ້ຳມັນສຸກເສີນພີ່ນ້ອງ, ແຕ່ກະໃຊ້ໄດ້ເນາະ ມັນຫອມດີ. ອັນນີ້ເຄື່ອງກໍບໍ່ໄດ້ກຽມເນາະພີ່ນ້ອງ, ມາກຽມເອົາໜ້າງານເລີຍເນາະ. ແບບສ່ຽວກໍວ່າ ເອີຍ ຕັດຜົມໃຫ້ແດ່ ຕັດຜົມໃຫ້ແດ່ເນາະ, ສາມມື້ແລ້ວ ມື້ທີສີ່ເນາະ ຈັ່ງໄດ້ຕັດ. ລູກຄ້າຂ້ອຍນັ່ງເສົ້າສ້ອຍພີ່ນ້ອງເອີຍ, ກຳລັງຄິດວ່າ ໂອ້ຍ ເຮັດໃດນໍຊິໄດ້ຕັດນີ້, ມັນຊິໄດ້ບໍ່ນໍນີ້, ມັນຊິບໍ່ຂິວຜົມບໍ່ ວ່າຊັ້ນ. ຂ້ອຍກໍຕອບໄປແລ້ວວ່າ ໂອ້ຍ ບໍ່ຂິວດອກນີ້ ວ່າແລ້ວພຸ້ນແລ້ວ ຫອມດີພຸ້ນນະ. ຊີ້ນົກຊີ້ກາ ຫວີ ເອົາ ຈັບຫວີ ຈັບຫວີຊ່າງໄປອີກເນາະ. ກ່ອນຊ່າງຊິຕັດກໍ ຫ້ວຍ ກັບຈັບມາເບິ່ງກ້ອງແລ້ວ ມຸມກ້ອງໄດ້ບໍ່ ປັບຂຶ້ນອີກຈັກໜ້ອຍ. ເອົ້າ ເປັນໄງ ຍ່າງກັບແລ້ວພີ່ນ້ອງ, ຕັດແລ້ວບາດນີ້ ໄດ້ລົງມືຕັດ ຕັດໄປຕັດໄປແຫຼະ ເປີດຂ້າງເນາະ. ລູກຄ້າເພິ່ນວ່າ ເປີດຂ້າງຊື່ເດີ ວ່າຊັ້ນ. ເອົາ ແທກໄປແລ້ວ ໃສ່ເບີແທກໄປ. ໂອ້ ເບີບໍ່ຄັກວ່າ ເປີດເບີບໍ່ໄດ້ ໃສ່ຫວີໄປເລີຍແຫຼະພີ່ນ້ອງ. ນີ້ແລ້ວ ເອົາຫວີເປີດຂ້າງຂຶ້ນແລ້ວພີ່ນ້ອງເອີຍ, ແລ້ວວາດວາດວາດເລີຍພີ່ນ້ອງ. ຕັດໄປຕັດມາ ຕັດໄປຕັດມາ ໃຫ້ພາບມັນບັນຍາຍພີ່ນ້ອງ, ຖ່າຍບໍ່ໝົດເນາະ. ດຽວໄປເບິ່ງກັນຕອນຕັດແລ້ວໄປໄດ້ພີ່ນ້ອງເອີຍ. ນີ້ຮຽບຮ້ອຍແລ້ວພີ່ນ້ອງ, ເປັນໃດ ເປີດຂ້າງເນາະ ທາງເທິງ ຢູ່ທາງເທິງບໍ່ໄດ້ຕັດອອກເນາະ, ສັບແຕ່ທາງຂ້າງອອກຊື່ໆ. ຝາກກົດໄລ ກົດແຊ ກົດຕິດຕາມແດ່ພີ່ນ້ອງ.